ສະບາຍດີ ສະບາຍດີພີ່ນ້ອງປາຍ ສະບາຍດີ FC ສູ່ໆ ສູ່ຄົນເດີ. ມາພົບມາພໍ້ກັນອີກແລ້ວພີ່ນ້ອງ. ມື້ນີ້ຊິພາທຸກຄົນໄປເລາະຮັງມົດແດງ ກະເລາະບໍ່ໄດ້ໄກດອກ ເລາະແຖວໆເຮືອນນີ້ແຫຼະ ແຕ່ວ່າມັນຊິຢູ່ແຄມນ້ຳ. ເຮືອນຂ້ອຍມັນຊິຢູ່ແຄມໆນ້ຳ ແລ້ວເຮົາຕ້ອງເລາະເບິ່ງແຖວແຄມໆນ້ຳນີ້ແຫຼະ ເພາະວ່າຮັງມົດແດງ ຖ້າຢູ່ແຄມໆນ້ຳເລີຍ ເຂົາເຊື່ອກັນວ່າຮັງມົດແດງເລີຍ ໄຂ່ມັນຊິຕຶງ. ເຮົາກໍເລີຍມາເລາະເບິ່ງ. ຕົ້ນໄມ້ໃບຫຍ້າກຳລັງເລີ່ມໃບເຫຼືອງແລ້ວ ເພາະວ່າມັນຊິປ່ຽນໃບໃໝ່. ວ້າ ອຸ້ມໂຕນີ້ເປັນຕາມີຂະໜາດເລີຍ. ປົກກະຕິຂ້ອຍກໍມາຫາແຖວນີ້ໄດ໋ທຸກຄົນເອີຍ ຮັງມົດແດງນີ້ນະ. ເບິ່ງຕົ້ນນີ້ມີຢູ່ບໍ່? ມັນໄປຢູ່ທາງໃດເບິດນໍ? ເອະ ຕົກມາປີນີ້ຄືວ່າບໍ່ເຫັນວະ. ແຕ່ລະປີນະຕ້ອງມາເອົາແຖວນີ້ແຫຼະພີ່ນ້ອງ ຮັງມົດແດງຫັ້ນນະ. ລອງເບິ່ງ ໂອ້ຍ ບໍ່ມີຮັງໃຫຍ່. ນີ້ ເຫັນແລ້ວ ໂອ້ ໂອ້ ພໍ້ແລ້ວ ເຫັນບໍ່ ທຸກຄົນເຫັນບໍ່? ນີ້ໆໆ ເຫັນຢູ່ບໍ່? ໂອ້ ຮັງໃຫຍ່ອີ່ຫຼີ ຂອງແຖມຮັງນ້ອຍ. ໂອ້ຍ ມື້ອື່ນ ມື້ອື່ນ ມື້ນີ້ຄິດວ່າຊິມາຫາໄວ້ຫັ້ນແຫຼະ ແລ້ວມື້ອື່ນຫາຊິເລີ່ມມາຖັງ ແຕ່ວ່າຕ້ອງຫາໃຫ້ມັນໄດ້ຫຼາຍໆຮັງກ່ອນ. ມັນກໍຢູ່ບໍ່ໄດ້ສູງເນາະ. ປ້າ ຮັງບັກໃຫຍ່ໜຶ່ງທຸກຄົນເອີຍ ແຕ່ບໍ່ຮູ້ວ່າມັນຊິມີຫຼືບໍ່ແຫຼະ ໄຂ່ມັນຫັ້ນນະ. ລຸ້ນໆກັນ ມື້ອື່ນຊິມາຫາ. ໂອ້ ມີຫຼາຍຮັງຢູ່ໃດນີ້ ເບິ່ງ ຍໍເບິ່ງ. ຖ້າວ່າມັນໜັກແລ້ວ ເຂົາບອກວ່າມີຮັງ ມີໄຂ່ຫຼາຍ. ຍັງເບົາຢູ່. ໂອ້ ອັນນີ້ຊິປ່ຽນແຫຼະ ຊິປ່ຽນຮັງແລ້ວ ເພາະວ່າໃບເຫຼືອງ ຍັງບໍ່ຫຼາຍປານໃດ. ອຸ້ຍ ໝາກອີ່ຫຍັງນີ້ພີ່ນ້ອງ? ຄືເຫັນຢູ່ບໍ່? ຖ້າວ່າໝາກເດື່ອກໍບໍ່ແມ່ນເດ້ນີ້. ອໍ ດົກຂະໜາດເລີຍ. ພີ່ນ້ອງຄິດວ່າໝາກອີ່ຫຍັງອັນນີ້ຫາ? ກິນໄດ້ຢູ່ບໍ່? ກິນໄດ້ຢູ່ບໍ່ທຸກຄົນ? ຜູ້ໃດເຄີຍເຫັນແດ່? ວ້າວ ດົກຂະໜາດເລີຍພີ່ນ້ອງ. ອໍ ດົກແຮງອີ່ຫຼີ. ກິນໄດ້ບໍ່ນໍ? ນີ້ ເບິ່ງມືດໆໜ້ອຍໜຶ່ງ. ໂອ້ ດົກຂະໜາດເລີຍ. ໃບມັນຊິເປັນແບບນີ້. ອໍ ເຕັມຕົ້ນເລີຍທຸກຄົນ ດົກແຮງອີ່ຫຼີ. ຖ້າກິນໄດ້ນີ້ ຂ້ອຍຕ້ອງໄດ້ກິນກ່ອນໝູ່ໂລດ ເພາະວ່າມັນຢູ່ໃກ້ເຮືອນຂ້ອຍ. ອໍ ຕາສະອອນເວີຍ. ໄປ ໄປ ໄປຕໍ່. ອົວແຕ່ຫາໝາກໄມ້ໝາກຕອກຫັ້ນແຫຼະ. ມາເບິ່ງອີກກ່ອນ ເບິ່ງຮັງມົດແດງອີກກ່ອນ. ອັນນັ້ນກໍຊິເປັນສວນຂ້ອຍ. ປົກກະຕິນະ ພຸ່ມນີ້ແຫຼະທຸກຄົນ ຮັງມົດແດງຊິຫຼາຍ ແຕ່ວ່າມັນຢູ່ຕ່ຳ ຖ້າຕ່ຳຫຼາຍເຮົາກໍບໍ່ເຫັນ. ມັນຊິຢູ່ພຸ່ມຕ່ຳໆ. ອີ່ຫຍັງມີ? ມີ ມີ ອີ່ຫຍັງມົດແດງຄົບເລີຍຫະ. ນຳຕົ້ນນີ້ກໍຫຼາຍໆ ແຕ່ວ່າຮັງມັນບໍ່ໃຫຍ່. ທຸກຄົນເຫັນບໍ່ ຢູ່ປາຍງິ້ວ? ເຫັນຢູ່ບໍ່ພີ່ນ້ອງ? ມັນກໍເລີ່ມຄ່ຳໆນີ້ ມັນເລີ່ມຊິບໍ່ແຈ້ງແລ້ວທຸກຄົນ. ບັກຫຼາຍໆຮັງເລີຍ ມັນຂຶ້ນໄປຢູ່ສູງລະ ມັນບໍ່ຢູ່ຕ່ຳ. ອ້າ ຫຼາຍຮັງເລີຍຢູ່ກົກງິ້ວຫັ້ນນະ. ມາເບິ່ງຕົ້ນນີ້ມັນຊິມີຢູ່ບໍ່? ເຂດນີ້ຫັ້ນນະ ຖ້າມີຮັງມົດແດງນະ ໄຂ່ມັນຊິຕຶງແຮງເດ້ທຸກຄົນ ເພາະວ່າປີກ່ອນນີ້ເຄີຍມາຖັງແລ້ວ ເພາະມັນຢູ່ແຄມນ້ຳ ເຫັນບໍ່? ອັນນີ້ມັນເປັນແຄມເຊ ແຕ່ວ່າປີນີ້ຮັງມົດແດງມັນໄປທາງໃດເບິດ? ມັນຄືບໍ່ເຫັນ ເປັນຍ້ອນອັນເຮົາມາຕ້ອງມັນດຸບໍ່ຈັກ ມັນຈັ່ງໜີເນາະ. ນີ້ ແມ່ກະຊິຢູ່ແຄມນ້ຳແບບນີ້ລະທຸກຄົນ. ກໍໜໍ່ໄມ້ນີ້ກໍເອົາອອກເດ້ ມື້ກ່ອນມາຫາ ຍາມນີ້ຫັ້ນນະ ໄດ້ເກືອບເປັນຄຸ. ຫາເລາະຮັງມົດແດງ ເພື່ອຊິໄດ້ມາແຍ່ນີ້ກະຕ້ອງມາກວດກ່ອນໄດ໋ທຸກຄົນ ມາກວດລາດລາວກ່ອນ. ຖ້າຮັງມັນໜ້ອຍ ເຮົາກະຊິບໍ່ແຍ່ ຮັງມັນບໍ່ຫຼາຍ ເຮົາກະຊິບໍ່ແຍ່. ບໍ່ມີເນາະ. ບໍ່ມີ. ປ້າ ສວນຜັກ ຜັກເຂົາງາມໆ ສວນຜັກທະຫານ. ສະຫຼຸບແລ້ວມື້ນີ້ໄດ້ຮັງດຽວ ມື້ອື່ນລົງໄປເລາະອີກແຖວລຸ່ມໆ. ເລາະໄມ້ໄວ້ ມັນຄືຕົ້ນມັງກອນ. ມີມີ ລູລູ ເມືອ ໄປ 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 ລູລູ ມີມີ ໄປ ໄປ ເມືອ ໄປ. ໄປ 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 ເມືອ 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 ມີ ເມືອ ໄປ ເມືອ ໂອ້ຍ ໂຄດເຫຼືອ ເມືອ ເອົາ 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 ເກີບຂ້ອຍເຫ່ຍແລ້ວບັດນີ້ ເອົາ. ເມືອກ່ອນທຸກຄົນ ສະຫຼຸບແລ້ວມື້ນີ້ບໍ່ໝານເດີ ບໍ່ໝານ ເຫັນຮັງດຽວ. ກັບບ້ານກັບຊ່ອງ ເມືອຫາໜຶ້ງເຂົ້າກ່ອນ.